ນ້ອງໆນັກຮຽນຢູ່ຝັ່ງລາວແຂວງສະຫວັນນະເຂດ ພ້ອມຕ້ອນຮັບຂະບວນກະຖິນມາຈາກຝັ່ງໄທເນາະຈ້າ. ຄືຂະບວນຍິ່ງໃຫຍ່ແຮງ ເພິ່ນຈ້າງກອງຍາວມາຈາກຝັ່ງໄທ 40,000 ບາດເນາະຈ້າ. ກໍຝາກຕິດຕາມ EP 2 ນຳແດ່ເດີຈ້າ. ຂໍກາບສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີຈ້າ. ມາພົບມາພໍ້ກັບຊ່ອງສາລາມະນາວສົມເດີຈ້າ. ມື້ນີ້ມະນາວຊິພາພີ່ນ້ອງໄປທຳບຸນກັບແມ່ເນາະ. ທຳບຸນ ເປັນບຸນຜ້າປ່າ ບຸນຜ້າປ່າກະຖິນເນາະຈ້າ ໃນໝູ່ບ້ານ ກໍຄືອີກໝູ່ບ້ານໜຶ່ງເນາະ. ມະນາວນີ້ຢູ່ບ້ານຫ້ວຍ ແຕ່ວ່າຜ້າປ່າກະຖິນນະ ເປັນຜ້າປ່າກະຖິນຢູ່ບ້ານຊອກເນາະພີ່ນ້ອງ. ຫ່າງກັນແບບບໍ່ໄກດອກເນາະ ນັ່ງລົດໄປປະມານ 10 ນາທີກໍຮອດເນາະຈ້າພີ່ນ້ອງ. ໄປເບິ່ງວ່າຊິຍິ່ງໃຫຍ່ ຫຼືວ່າຊິແບບໃດເນາະ. ກະມະນາວກໍບໍ່ເຄີຍໄປເນາະ ກະຊິເຄີຍໄປເທື່ອນີ້ແຫຼະເນາະ. ໄປເບິ່ງນຳກັນວ່າຊິປະມານໃດເນາະຈ້າ. ເຮົາກະໃສ່ສິ້ນເນາະ ໃສ່ສິ້ນ ໃສ່ຜ້າຖົງເນາະຈ້າ ນີ້ເນາະ. ຍ່າງລົດຢູ່ວັດ ມາຖ້າຂຶ້ນລົດຢູ່ວັດບ້ານເຮົາ ໄປວັດບ້ານຊອກ. ໄປກະຖິນ ບໍ່ແມ່ນໄປຜ້າປ່າ ໄປກະຖິນ ມາແຕ່ເມືອງໄທ ກະຖິນມາແຕ່ໄທ. ແຖວບ້ານຊອກເຂົາເຈົ້າມັກເຮັດກະຖິນເນາະ ເຂົາເຈົ້າມັກເອົາກະຖິນ ມັກເອົາຜ້າປ່າມາ. ແລ້ວແຕ່ສັດທາມີເດ້ເນາະ ບ້ານໃດກໍມັກເບິດແຫຼະບຸນ ແຕ່ວ່າ ບ້ານເຮົາເຫິງໆເມືອເທື່ອໜຶ່ງ. ມີສັດທາ ມີສັດທາ ເຮົາສັດທາເຮົາບໍ່ຫຼາຍ. ຕອນນີ້ກະນັ່ງລົດໄປເນາະຈ້າ ຄົນລົດຄົນໃນໝູ່ບ້ານນີ້ແຫຼະເນາະຈ້າ ເພິ່ນມີສັດທານຳພາໄປບຸນກະຖິນມາແຕ່ໄທເນາະ ພີ່ນ້ອງທາງຝັ່ງໄທເອົາມາເນາະ. ກະເປັນວັດປ່າທີ່ແບບວ່າຢູ່ໃນປ່າເລີຍເນາະຈ້າ ປ່າເລິກໆ ຂີ່ລົດເຂົ້າໄປໃນປ່າເລິກໆເລີຍເນາະຈ້າ. ແບບເຂົ້າໄປກໍຊິມີສວນມັນສວນຢາງອີ່ຫຍັງຫຼາຍໆຢ່າງເນາະ ແບບເປັນປ່າເລີຍເນາະຈ້າ ແບບດົງປ່າໃຫຍ່ໆເລີຍເນາະຈ້າ. ເພິ່ນກະມີສັດທາມາເອົາກະຖິນມາເນາະ ແຕ່ຝັ່ງໄທ ກະໄປເບິ່ງນຳກັນວ່າຊິຍິ່ງໃຫຍ່ສ່ຳໃດເນາະພີ່ນ້ອງ. ຄືສັດທານີ້ກະເນາະ ທາງຝັ່ງລາວເຮົາ ທາງວັດປ່ານີ້ເພິ່ນກະມີການແບບວ່າ ຂະບວນຟ້ອນ ຂະບວນຟ້ອນພື້ນບ້ານ ລຳພື້ນບ້ານ ຕ້ອນຮັບຜູ້ໃຫຍ່ໃຈດີ ຫຼືວ່າຜູ້ມີໃຈສັດທາໃຈບຸນທີ່ນຳກະຖິນມາເນາະ ກະໄດ້ມີຂະບວນຟ້ອນເປັນຕ້ອນຮັບເນາະ ເປັນການຕ້ອນຮັບເນາະຈ້າ. ເຮົາມາຮອດແລ້ວເຮົາກະຍ່າງໄປ ເຂົ້າໄປຂ້າງໃນເລີຍເນາະຈ້າ ແບບຫຼາຍແຮງເລີຍ ມີແຕ່ສວນແບບໃຫຍ່ໆ ຕົ້ນໄມ້ໃຫຍ່ໆຫຼາຍໆນະພີ່ນ້ອງ. ນີ້ເນາະ ຄືແບບວ່າເປັນປ່າອີ່ຫຼີນະເນາະຈ້າ ເອົາມາ ວັດເຂົາມາສ້າງຢູ່ໃນປ່າເລີຍເນາະຈ້າພີ່ນ້ອງ. ກໍຄືແບບວ່າຄລິບນີ້ກະຊິເຮັດເປັນສອງ EP ເນາະຈ້າພີ່ນ້ອງ. EP ນີ້ກະເຮັດໄປແບບນີ້ເລີຍເນາະຈ້າ ເພາະວ່າການຊິເຮັດ EP ດຽວນະ ຄລິບມັນຍາວເກີນໄປເນາະ. EP 2 ນະ ເຮົາກະຊິໄປສະຫຼຸບແບບການແຫ່ກະຖິນ ແລ້ວກະສະຫຼຸບຍອດກະຖິນເນາະ. EP 2 ນະ ເຮົາຊິໄປຖ່າຍພາບບັນຍາກາດການແຫ່ກະຖິນ ແລ້ວກະສະຫຼຸບຍອດອັນກະຖິນເນາະ ຈຳນວນເງິນເນາະ ໃຫ້ພີ່ນ້ອງເບິ່ງເນາະ. ແຕ່ວ່າ EP 1 ເຮົາກະຊິເອົາບັນຍາກາດສ່ວນໜຶ່ງມາໃຫ້ເບິ່ງກ່ອນເນາະ ເພາະວ່າເຮັດຄລິບດຽວບໍ່ໄດ້ ຍາວເກີນເນາະ. ຕອນນີ້ພີ່ນ້ອງຝັ່ງໄທເພິ່ນກະສົນໃຈໃນການຫຼິ້ນໝາກກະລັອກເດ້ພີ່ນ້ອງ ເພິ່ນກະມາລົງໝາກກະລັອກເນາະຈ້າ ເພິ່ນມາລົງໝາກກະລັອກເນາະ ເພິ່ນສົນໃຈເນາະ. ເພິ່ນກະລົງຄັ້ງແລກເລີຍເນາະ 20 ບາດເນາະຈ້າ 20 ບາດເປັນເງິນລາວນະ 10,000 ກີບເນາະ. ແຕ່ບັງເອີນເພິ່ນລົງເທື່ອດຽວເພິ່ນກະໄດ້ກິນພີ່ນ້ອງ ເພິ່ນລົງ 20 ບາດເນາະ ເພິ່ນໄດ້ກິນຢູ່ 60,000 ເນາະ 60,000 ນັ້ນກະຄື 100 ໜຶ່ງ ເປັນເງິນບາດກະ 100 ບາດເນາະຈ້າພີ່ນ້ອງ ເພິ່ນກະໄດ້ກິນເນາະ. ຕອນນີ້ແມ່ມະນາວກະມາສັ່ງສົ້ມຕຳເນາະ ກະຄືເປັນໂຮງທານເນາະຈ້າ ໂຮງທານຜູ້ໃຫຍ່ໃຈດີ ໂຮງທານຜູ້ໃຈບຸນເນາະ ເພິ່ນມາເຮັດໂຮງທານຕຳໝາກຫຸ່ງເນາະ ແລ້ວກະມີຫຼາຍໆອື່ນອີກເນາະ ເປັນເຂົ້າປຽກ ເປັນໝີ່ ເປັນອາຫານແນວອື່ນໆອີກຫຼາຍຢ່າງເລີຍເນາະຈ້າ. ນີ້ພາບບັນຍາກາດໃນນີ້ກະຊິເປັນແບບວ່າມີແຕ່ຕົ້ນໄມ້ໃຫຍ່ໆເນາະຈ້າພີ່ນ້ອງ ຄືເພິ່ນຫາກະຊິເລີ່ມສ້າງເນາະຈ້າ. ນີ້ເນາະ ເສົາກະຊິເປັນເສົາປູນເນາະ ຄືແບບວ່າຄົນກະຍັງມາບໍ່ຫຼາຍເນາະຈ້າ ຄົນກຳລັງທະຍອຍທະຍອຍມາ. ຕອນນີ້ຜູ້ໃຫຍ່ໃຈດີທາງຝັ່ງໄທເພິ່ນກະເລີ່ມມາຮອດແລ້ວເນາະ ບາງສ່ວນເນາະຈ້າ. ບູ ຄືແບບວ່າຕ້ອນຮັບເພິ່ນແບບ ປະທັບໃຈແຮງເລີຍເນາະຈ້າ. ເຫັນເພິ່ນມາກໍແບບວ່າອີ່ມອົກອີ່ມໃຈ ພູມໃຈເນາະ ພີ່ນ້ອງອັນຊາວສະຫວັນນະເຂດ ສະຫວັນນະເຂດບ້ານຊອກເນາະຈ້າພີ່ນ້ອງ. ຄືແບບວ່າປຶ້ມໃຈດີໃຈຫຼາຍໆ ປຶ້ມໃຈດີໃຈ ພາກພູມໃຈ ແລ້ວກະດີໃຈແຮງເນາະຈ້າ ທີ່ເພິ່ນນຳບຸນກະຖິນມາຮອດຝັ່ງລາວເນາະ. ຄືແບບວ່າກະຢາກຂອບຄຸນເນາະ ທາງຝັ່ງມຸກດາຫານເນາະ ນິຄົມຄຳສອຍເນາະຈ້າພີ່ນ້ອງ ທີ່ເພິ່ນນຳກະຖິນມາ ຄືແບບປຶ້ມໃຈດີໃຈຫຼາຍໆ ຈົນບອກບໍ່ຖືກເນາະ. ກໍຄືຊິບໍ່ແມ່ນແຕ່ມະນາວດອກພີ່ນ້ອງ ຫຼາຍໆຄົນເນາະ ຄົນທາງຝັ່ງລາວ ທາງບ້ານຊອກ ແລ້ວກໍບ້ານໃກ້ເຮືອນຄຽງຫຼາຍໆຄົນເນາະຈ້າ ກໍຄືແບບວ່າຄືຊິປຶ້ມໃຈແຮງເນາະ. ຄືຄລິບນີ້ມະນາວກໍຕັ້ງໃຈເກັບພາບເກັບວິດີໂອມາຝາກພີ່ນ້ອງທາງຝັ່ງໄທຝັ່ງລາວ ແລະທົ່ວປະເທດທົ່ວໂລກເນາະ. ຕອນນີ້ເຮົາກໍມາຟັງເພິ່ນສົນທະນາເນາະ. ຊົ່ວໂມງກວ່າຄືກັນ ລົດບັສສາມຄັນ ລົດຕູ້ ລົດກະບະອີກຫຼາຍເຕີບເນາະ. ບັດນີ້ຫຼວງພໍ່ພະຄູປະໂຊດ ຈັນທະລັງສີ ຮອງເຈົ້າຄະນະອຳເພີນິຄົມຄຳສອຍ ເພິ່ນມີຂະໜົມ ມີນົມມາໃຫ້ລູກໆຫຼານໆເດີ ຫຼືພໍ່ແມ່ເຮົາຢາກກິນນົມໜ້ອຍໆ ຮຽນເຊີນໜ້າປ້າຍທາງລ່າງ ຫຼວງພໍ່ເພິ່ນຢືນຖ້າແຈກຢູ່ ພ້ອມທັງພໍ່ຄູ ເອົາ ຄູສາລີ. ຕອນນີ້ນ້ອງໆນັກຮຽນກຳລັງຕຽມຕົວເນາະ ທີ່ຊິຟ້ອນຕ້ອນຮັບ. ຕອນນີ້ພະອາຈານມາຈາກຝັ່ງໄທ ເພິ່ນກໍນຳຂະໜົມນົມເນີຍອີ່ຫຍັງຫຼາຍໆຢ່າງເນາະ ມາແຈກໃຫ້ເດັກນ້ອຍບ້ານຊອກເນາະ ນະຄອນໄກສອນ ແຂວງສະຫວັນນະເຂດເນາະ. ກະມີເດັກນ້ອຍໄປຮັບຂະໜົມນຳພະອາຈານຫຼາຍໆ ພີ່ນ້ອງ. ກິນເຂົ້າໃຫ້ອີ່ມຊະກ່ອນ ຈັກໜ່ອຍຊິໄປຟ້ອນກອງຍາວ. ອາຈານມະຫາຍຸດທະວັດຈ້າງມາ 40,000 ບາດ. ຄະນະກອງຍາວຈັກຊິມ່ວນບໍ່ມ່ວນ ຖ້າເບິ່ງ. ຈາກເມືອງສາລະຄາມ ເປັນກອງຍາວ ທຳບຸນກອງຍາວຈາກທາງມະຫາສາລະຄາມ. ນັກຮຽນເຮົາຈະມີການສະແດງ ອຸດົມສົມບູນ. ເອົາຕັ້ງແຖວລູກ ຕັ້ງແຖວ ຫັນໜ້າອອກໄປເດີ ຫັນຫຼັງໃສ່ປ້າຍເດີ ຫັນຫຼັງໃສ່ ຜູ້ໃດຫໍ່ແລ້ວກໍຫໍ່ເພື່ອຄືກັນນັ້ນລະ. ໂຮງຮຽນ ມສສ ມານຳສະເໜີການສະແດງວັນນະຄະດີໃນງານກະຖິນມື້ນີ້. ບົດຟ້ອນຈາກ ມສສ ມີສາມບົດຟ້ອນ. ບົດຟ້ອນທີໜຶ່ງ ລຳສີ່ຈັງຫວະ ມີ 14 ນ້ອງ. ບົດຟ້ອນທີສອງ ຟ້ອນເພງສົ່ງພອນປີໃໝ່ ມີເກົ້ານ້ອງ. ຟ້ອນທີສາມ ເຕັ້ນປາສະຫຼົບ ໃນບົດເພງງານເຂົ້າປູ ມີ 25 ນ້ອງ. ຕໍ່ໄປຂໍເຊີນບັນດາທ່ານຮັບຊົມ ແລະ ຮັບຟັງໄດ້. ຕອນນີ້ກະຊິມາຂໍພາກຄລິບເດີຈ້າພີ່ນ້ອງ ເພາະວ່າເນື່ອງຈາກວ່າເພງນະຜິດລິຂະສິດເນາະຈ້າ ລົງເພງບໍ່ໄດ້ເນາະ ມັນຕິດແດງເນາະ ກະຊິມາຂໍພາກເອົາເນາະຈ້າ. ກະຕອນນີ້ນ້ອງໆນັກຮຽນກະຟ້ອນເນາະ ຫຼາຍໆຄົນ ມີທັງຍິງ ແລະ ຊາຍເນາະ ກະຄືຄົນໃນໝູ່ບ້ານເຮົາເອງເນາະ. ເຫັນຕອນແລກກະບໍ່ໄດ້ຄິດວ່າເປັນໄທບ້ານເຈົ້າຂອງເດ້ຈ້າພີ່ນ້ອງ ກະຄືເຫັນຕອນແລກກະຄິດວ່າຄົນບ້ານອື່ນເນາະ ເພາະວ່າເຫັນໃນບ້ານເພິ່ນບໍ່ໄດ້ແຕ່ງຕົວເນາະ ກະອີກແບບໜຶ່ງ. ພໍມາເຫັນຕອນເພິ່ນແຕ່ງໂຕກໍຈົນຈຳບໍ່ໄດ້ ຈື່ບໍ່ໄດ້ເລີຍເນາະຈ້າພີ່ນ້ອງ ວ່າເປັນຄົນບ້ານດຽວກັນເນາະ. ກະຄືນີ້ກະຄືເຮືອນໃກ້ໆກັບເຮືອນມະນາວເນາະ ແລ້ວກະຄົນບ້ານດຽວກັນເກືອບເບິດເລີຍເນາະ ມີບ້ານຫ້ວຍ ມີບ້ານຊອກ ມີບ້ານຍາງເນາະ ແລ້ວກະບ້ານຊອກເນາະ. ທັງໝົດກະຊິມີຢູ່ສາມສີ່ບ້ານເນາະພີ່ນ້ອງ ຢູ່ໃນນີ້ເນາະ ມາລວມຕົວກັນມາຟ້ອນຕ້ອນຮັບຂະບວນບຸນກະຖິນເນາະ. ຄືເພິ່ນນະຈ້າງກອງຍາວມານຳເນາະພີ່ນ້ອງເນາະ. ດຽວໄປເບິ່ງ EP 2 ພຸ້ນແຫຼະ ກອງຍາວເນາະ ເພາະວ່າ EP ນີ້ນະຄລິບຍາວແລ້ວເນາະ ຕ້ອງໄປເບິ່ງຢູ່ EP 2 ເນາະ ຂະບວນກອງຍາວທີ່ເພິ່ນຈ້າງມານະ 40,000 ບາດພຸ້ນເນາະຈ້າພີ່ນ້ອງ. ກະຄືເພິ່ນຟ້ອນງາມໆ ພີ່ນ້ອງເອີຍ ເຫັນແລ້ວກະອອນຊອນເນາະ. ເດັກນ້ອຍໄວລຸ້ນຜູ້ສາວຂຶ້ນໃໝ່ເນາະ ປະມານ 10 ປາຍປີເນາະ 14 15 ປີເນາະຈ້າ ປະມານແບບສ່ຳນີ້ເລີຍເນາະຈ້າ ແຕ່ລະຄົນເນາະ ກະມີທັງຍິງ ແລະ ຊາຍເນາະ. ຄືວັດເພິ່ນນີ້ກະເປັນວັດທີ່ວ່າຫາກະສ້າງເນາະຈ້າພີ່ນ້ອງ ຢູ່ໃນກາງປ່າເລີຍເນາະ ຍັງບໍ່ທັນມີຫຍັງຫຼາຍເນາະ ມີວັດ ວັດເພິ່ນຫາກະສ້າງ ຫາກະມີແຕ່ຫຼັງຄາກັບເສົາເນາະ ລອບໆນັ້ນກະມີແຕ່ຕົ້ນໄມ້ເນາະ ຕົ້ນໄມ້ນີ້ຫຼາຍໆ ຕົ້ນໄມ້ໃຫຍ່ນີ້ຫຼາຍແຮງເລີຍເນາະຈ້າພີ່ນ້ອງ. ກະຄືມີຕົ້ນບົກເນາະ ຕົ້ນບົກນີ້ຫຼາຍໆ ຕົ້ນບົກນີ້ມີແຕ່ຕົ້ນໃຫຍ່ໆເນາະ. ຕົ້ນບົກກະຊິເປັນໝາກກະບົກເນາະພີ່ນ້ອງ ບ້ານມະນາວເອີ້ນວ່າ ໝາກກະບົກເນາະ ຕົ້ນບົກເນາະ ກໍຄືຫຼາຍແຮງເລີຍໃນນີ້ ລອບໆຂ້າງຊິເປັນສວນມັນສວນຢາງແບບຫຼາຍເລີຍ. ອູ້ຍ ທາງເຂົ້າມານີ້ດິນໄງໆເນາະພີ່ນ້ອງເນາະ ເພາະວ່າມັນເປັນທາງໄປໄຮ່ໄປດົງໄປສວນເນາະ ກະຊິແບບວ່າຍາມນີ້ກະຊິວ່າ ໂອ້ຍ ດິນໄງ ດິນແດງໄງຫຼາຍພີ່ນ້ອງເອີຍ. ເພິ່ນກະຍັງແບບອຸດສ່າແບບວ່າມາມີສັດທາມາສ້າງມາອັນນີ້ເນາະ ໂອ້ຍ ຕື່ນຕັນ ແລ້ວກະພູມໃຈດີໃຈຫຼາຍໆເນາະພີ່ນ້ອງ ຈົນແບບບອກບໍ່ຖືກ. ຫຼາຍໆຄົນກະຊິມີຄວາມຮູ້ສຶກນີ້ດຽວກັນເນາະ ກະຄືເພິ່ນມາເພິ່ນກະຍິ້ມແຍ້ມແຈ່ມໃສ ເພິ່ນມິດໄມຕີດີຫຼາຍພີ່ນ້ອງເອີຍ. ກະຄືແບບ ໂອ້ຍ ເຫັນແລ້ວກະນ້ຳຕາຊິໄຫຼເນາະ ຕື່ນຕັນໃຈເນາະຈ້າພີ່ນ້ອງ ກະຄືແບບຄັກເລີຍອະ ບໍ່ຄິດວ່າເພິ່ນຊິມາ. ແຕ່ປົກກະຕິແລ້ວກະພີ່ນ້ອງທາງຝັ່ງໄທນະ ເພິ່ນມັກນຳຜ້າປ່າ ຫຼື ນຳກະຖິນມາຝັ່ງລາວເນາະພີ່ນ້ອງເນາະ ບໍ່ວ່າຊິເປັນວັດໃນໝູ່ບ້ານມະນາວ ຫຼືວ່າໝູ່ບ້ານອື່ນໆເນາະ ເພິ່ນກະຊິມັກນຳຜ້າປ່າ ຫຼືວ່າກະຖິນມາ. ດຽວອັນສິ້ນເດືອນນີ້ ຫຼືວ່າເບິດເດືອນນີ້ ກະຊິມີກະຖິນ ແຫ່ກະຖິນມາວັດໃນໝູ່ບ້ານມະນາວ. ດຽວຊິມາອັບເດດ ອັດຄລິບໃຫ້ເບິ່ງໃຫ້ຟັງອີກເນາະ ວ່າຊິກະຖິນມາແຕ່ທາງໃດເນາະ ຊິມາແຕ່ທາງວຽງຈັນ ຫຼືວ່າມາແຕ່ທາງລາວ ຫຼືມາແຕ່ທາງໄທ ກະຍັງບໍ່ຮູ້ເນາະຈ້າພີ່ນ້ອງ. ນີ້ກະຊິເປັນຄັ້ງແລກເນາະ ທີ່ມະນາວໄດ້ມາງານແຫ່ກະຖິນເນາະ. ປົກກະຕິມະນາວກະບໍ່ໄດ້ຄ່ອຍໄດ້ຢູ່ບ້ານ ທີ່ຈິງກະຖິນ ຫຼືວ່າຜ້າປ່າກະມີດູຢູ່ເນາະພີ່ນ້ອງ ໃນໝູ່ບ້ານມະນາວເນາະ ຫຼືວ່າແຖວອັນນະຄອນໄກສອນ ແຂວງສະຫວັນນະເຂດ ກະມີດູ ມີຕະຫຼອດຢູ່ເນາະ. ພຽງແຕ່ວ່າມະນາວບໍ່ໄດ້ຄ່ອຍໄດ້ຢູ່ບ້ານເນາະ ກະເລີຍບໍ່ຄ່ອຍໄດ້ເຫັນ ບໍ່ຄ່ອຍໄດ້ໄປເນາະ. ມາລອບນີ້ກະມາຢູ່ບ້ານກະພໍດີ ພໍດີເໝາະເຈາະ ພໍດີມີກະຖິນມາແຕ່ໄທ ກະເລີຍໄດ້ມີໂອກາດມາເນາະ ມາເຮັດບຸນເນາະ ມາທຳບຸນເນາະ ມາແຫ່ກະຖິນນຳເພິ່ນເນາະ ກະເພິ່ງຊິເຄີຍເຫັນ. ຕອນນີ້ພະອາຈານເພິ່ນກະແຈກເງິນໃຫ້ນ້ອງໆນັກຟ້ອນທັງຫຼາຍເນາະຈ້າ. ນີ້ກະຊິເປັນອີກໜຶ່ງທ່າຟ້ອນ ແລ້ວກະອີກໜຶ່ງບົດເພງເນາະ. ທັງໝົດມີຢູ່ສາມສີ່ບົດເພງ ສາມສີ່ທ່າຟ້ອນເນາະຈ້າ. ສິ່ງໜຶ່ງທີ່ມະນາວຢາກບອກກະຄື ເປັນເດັກລາວ ເປັນເດັກບ້ານນອກກະຈິງເດ້ພີ່ນ້ອງ ແຕ່ວ່າທຸກຄົນເນາະ ເກືອບທຸກຄົນຄືແບບວ່າຜິວນະຂາວໃສ ແບບຜິວດີດີ ຜິວຂາວເນາະ. ນ້ອງໆນັກຮຽນແຕ່ລະຄົນກະຄືແບບ ໂອ້ຍ ຜິວງາມງາມເນາະພີ່ນ້ອງເນາະ. ກະຄົນທີ່ມາຊົມກະຄືແບບ ໂອ້ຍ ສະອອນສະອອນເນາະ ເພິ່ນເປັນຕາແພງ ເປັນຕາແພງ ເຂົ້າກັບສີສິ້ນສີແພເນາະ ສີສິ້ນສີແພ ສີຮຸ່ງໆ ກະເລີຍແບບວ່າເໝາະກັບສີຜິວເພິ່ນ ກະເລີຍສະຫວ່າງເນາະ ເປັນຕາຮັກເປັນຕາແພງເດ້ພີ່ນ້ອງ. ອອນຊອນ ອອນຊອນຫຼາຍໆໄດ໋ ກະຄືແບບ ໂອ້ຍເນາະ ຂະໜາດບໍ່ແມ່ນລູກບໍ່ແມ່ນແມ່ກະຍັງເຫັນແລ້ວກະຍັງອອນຊອນເດ້ພີ່ນ້ອງ ແບບເປັນຕາແຍງ ເປັນຕາແຍງ ກອງເຊຍກະຫຼາຍໆເດ້ພີ່ນ້ອງ. ເສຍດາຍ ເສຍດາຍ ເພງກະມ່ວນໆ ແຕ່ບໍ່ສາມາດໃຫ້ເບິ່ງໄດ້ເນາະ ຄືອັບໂຫຼດໄປແລ້ວເທື່ອໜຶ່ງເນາະ ຄືຕິດແດງເນາະ ຕ້ອງລົບ ລົບແລ້ວກະມາປິດສຽງເພງ ແລ້ວມານັ່ງພາກໃໝ່ເນາະພີ່ນ້ອງ. ກະຂໍໂທດຂໍອະໄພນຳເດີ ທີ່ມັນໄດ້ມານັ່ງພາກສຽງແບບນີ້ເນາະ ຢາກໃຫ້ພີ່ນ້ອງໄດ້ເຫັນໄດ້ຟັງແບບສຽງເພງສຽງດົນຕີ ໂອ້ຍ ພີ່ນ້ອງເອີຍ ແບບ ໂອ້ຍ ຄັກເລີຍ ເຂົ້າກັບບັນຍາກາດການຟ້ອນອ່ອນໆ ຫວານໆ ຟ້ອນແບບອ່ອນແຮງອະ ງາມແຮງເລີຍເນາະ. ກະຄື ໂອ້ຍ ພາກັນແຍງວ່າຊັ້ນເນາະພີ່ນ້ອງ. ພີ່ນ້ອງຄົນໄທທາງຝັ່ງໄທເພິ່ນມາ ເພິ່ນກະຖ່າຍຮູບເອົາແທ້ເອົາວ່າເນາະພີ່ນ້ອງເນາະ ຖ່າຍຮູບເທິງແບບ ເທິງແຈກເງິນ ເທິງແທ້ແຈກຂະໜອກຂະໜົມເນາະຈ້າເນາະ. ຄືແບບວ່າເດັກນ້ອຍບາງຄົນໃນນີ້ກະຄື ບາງຄົນພໍ່ແມ່ເພິ່ນກະໄປເຮັດງານຢູ່ຝັ່ງໄທ ທຳງານຢູ່ຝັ່ງໄທເນາະພີ່ນ້ອງເນາະ. ອັນນີ້ກະຄືຢູ່ນຳຍາດຕິພີ່ນ້ອງ ນຳພໍ່ໃຫຍ່ແມ່ໃຫຍ່ເນາະ ເພິ່ນກະມາເຂົ້າໂຮງຮ່ຳໂຮງຮຽນເນາະ ຄືພໍ່ແມ່ນະໄປຫາເງິນຢູ່ຝັ່ງໄທນະ ມາສົ່ງຮຽນເນາະ ບາງຄົນເນາະ. ກະຄືແບບ ໂອ້ຍ ໂຊກດີຂອງອັນນ້ອງໆນັກຮຽນໃນມື້ນີ້ເນາະ ທີ່ແບບວ່າໄດ້ມາຟ້ອນນັ້ນ ຕ້ອນຮັບຂະບວນກະຖິນມາແຕ່ໄທເນາະ ເປັນກຽດແລ້ວກະເປັນບຸນຫຼາຍເນາະພີ່ນ້ອງເນາະ ທີ່ໄດ້ທຳໜ້າທີ່ນີ້ເນາະ. ຂະໜາດມະນາວເອງກະຍັງແບບດີໃຈ ແລ້ວກະຕື່ນຕັນໃຈແທນຄົນມາເບິ່ງຫຼາຍໆ ພີ່ນ້ອງເອີຍ. ຄົນມາຫຼາຍເມືອງ ຫຼາຍແຂວງ ຫຼາຍຈັງຫວັດ. ວັດອຳເພີເນາະຈ້າ ຢູ່ຝັ່ງລາວກໍໄດ້ ບໍ່ແມ່ນທີ່ວ່າມີແຕ່ບ້ານຊອກເນາະຈ້າ ບ້ານອື່ນເມືອງອື່ນ ອູ້ ກໍມາຫຼາຍໆ ພີ່ນ້ອງ ທາງຝັ່ງໄທກໍເພິ່ນກໍມາຫຼາຍເດ້ພີ່ນ້ອງ ມາຈາກກາລະສິນແດ່ ມາຈາກມຸກດາຫານ ມາຈາກຮ້ອຍເອັດແດ່ເນາະ ກໍຄືແບບມາຫຼາຍແຫ່ງຫຼາຍຫົນອີ່ຫຼີເນາະຈ້າ. ມາລຸ້ນກັນອີກທີວ່າກະຖິນທີ່ຊິມາໃນໝູ່ບ້ານມະນາວນີ້ ຊິມາແຕ່ຝັ່ງໄທບໍ ຫຼືແນວໃດເນາະ ດຽວມາອັບເດດໃຫ້ຟັງໃໝ່ເນາະພີ່ນ້ອງເນາະ. ຢ່າລືມຕິດຕາມ EP 2 ເດີຈ້າເດີ EP 2 ນີ້ແຮງຄັກແຮງມັນເລີຍເນາະຈ້າ ກໍຄືຊິມີຂະບວນແຫ່ກອງຍາວ ແລ້ວກໍສະຫຼຸບຍອດຜ້າປ່າກະຖິນນຳເນາະຈ້າ ສະຫຼຸບຍອດກະຖິນ ບໍ່ແມ່ນຜ້າປ່າເນາະຈ້າເນາະ. ອັນນີ້ກໍຄືລວມເນາະ ລວມແຕ່ລະຫ້ອງແຕ່ລະຊັ້ນເນາະ ມາພ້ອນລວມກັນເປັນສີສິ້ນສີແພ ກໍຄືຊິຕ່າງກັນແດ່ເນາະຈ້າ ແລ້ວກໍຊິມີທັງຍິງແລະຊາຍເນາະ. ອັນນີ້ກໍເສື້ອຂາວກໍຊິເປັນແບບວ່າຊຸດເຂົ້າໂຮງຮຽນເນາະ ແຕ່ວ່າສິ້ນເຂົ້າໂຮງຮຽນນີ້ຊິເປັນສິ້ນສີດຳຕີນຂາວເນາະ ແລ້ວກໍຊິເປັນເສື້ອຂາວເນາະ. ແຕ່ນີ້ເພິ່ນກໍຄືເອົາເສື້ອຂາວ ແລ້ວກໍເອົາສິ້ນທຳມະດາທົ່ວໄປມາໃສ່ເປັນຊຸດພ້ອນເນາະພີ່ນ້ອງ ແລ້ວກໍແພບ່ຽງເປັນເອກະລັກຂອງລາວເຮົາ ກໍຄືຕ້ອງມີແພບ່ຽງ ບໍ່ວ່າຊິເປັນຍິງຫຼືຊາຍ ກໍຕ້ອງໄດ້ມີແພບ່ຽງເນາະ. ຊຸດນັກຮຽນຂອງເດັກຊາຍກໍຄືຕ້ອງມີເສື້ອຂາວ ແລ້ວກໍກາງເກງຕ້ອງເປັນສີດຳຂາຍາວ ຫຼືໄມ່ກໍຕ້ອງເປັນສີກົມເນາະ ຄືລອງເທົ້າ ຫຼືວ່າເກີບກໍຕ້ອງເປັນສີຂາວເທົ່ານັ້ນເນາະ ໃນການໄປໂຮງຮຽນ ໄປເຂົ້າໂຮງຮຽນຢູ່ຝັ່ງລາວເນາະ. ເກີບນີ້ຕ້ອງເປັນສີຂາວເທົ່ານັ້ນ ເປັນເກີບຜ້າໃບສີຂາວ ສີອື່ນກໍຄືຜິດກົດລະບຽບແນ່ນອນເນາະຈ້າ. ກໍຄືນັກຮຽນກໍຕ້ອງເປັນສິ້ນສີກົມ ຫຼືສີດຳ ສິ້ນຕີນຂາວເນາະພີ່ນ້ອງ. ຖ້າເປັນເກີບກໍຄືຕ້ອງເປັນສີຂາວຄືກັນເນາະ ກໍຄືເປັນຫ້ອງເລີ່ມຕົ້ນ ມ. ເນາະພີ່ນ້ອງ. ຖ້າປະມານ ປ. ອະນຸບານນີ້ກະເລື່ອງເກີບນີ້ບໍ່ປານໃດເນາະ ແຕ່ວ່າເສື້ອຜ້ານີ້ຕ້ອງເປັນສີຂາວ ແລ້ວກໍຕ້ອງເປັນສີກົມ ແລະ ສີດຳເທົ່ານັ້ນເນາະພີ່ນ້ອງເນາະ. ນີ້ເພິ່ນກໍມາລວມກັນເນາະ ເປັນແຕ່ລະຊັ້ນແຕ່ລະຫ້ອງເນາະ ກໍຄືແບບ ໂອ້ ອອນຊອນນັ້ນແຫຼະພີ່ນ້ອງເອີຍ. ພະອາຈານທັງຫຼາຍ ຫຼືວ່າພີ່ນ້ອງທາງຝັ່ງໄທ ເພິ່ນກະນັ່ງມອງນັ່ງຊົມເນາະ ກໍຄືຊິແບບຫວັງວ່າຊິຖືກໃຈເພິ່ນເນາະພີ່ນ້ອງເນາະ. ກໍຄືບາງຄົນກະ 10 ປີເນາະ ໃນນີ້ເນາະ ເພາະວ່າແຕ່ລະຊັ້ນແຕ່ລະຫ້ອງອາຍຸບໍ່ສ່ຳກັນເນາະ ຊັ້ນນ້ອຍຊັ້ນໃຫຍ່ເນາະຈ້າ. ບາງຄົນກໍອາຍຸ 10 ປີ ບາງຄົນກໍອາຍຸ 13 ປີ ບາງຄົນກໍອາຍຸ 15 ປີເນາະພີ່ນ້ອງ. ກໍຄືສຳລັບມະນາວນະພີ່ນ້ອງເອີຍ ສ່ຳນີ້ມະນາວກໍວ່າເພິ່ນເກັ່ງແລ້ວໄດ໋ ເພິ່ນຟ້ອນງາມໆໄດ໋ ເພິ່ນຟ້ອນງາມ ຟ້ອນເປັນ ຟ້ອນອ່ອນ ອ່ອຍຊ່ອຍຢູ່ເນາະ. ແຕ່ສຳລັບມະນາວນີ້ ຟ້ອນບໍ່ເປັນພີ່ນ້ອງເອີຍ ແຂງກະເດ ຟ້ອນບໍ່ເປັນແນ່ນອນເນາະ. ຂະບວນຟ້ອນນີ້ກໍຊິເປັນເພງສຸດທ້າຍ ທ່າຟ້ອນສຸດທ້າຍເນາະຈ້າ ແລ້ວກໍຊິໄປຮັບຊົມຕໍ່ລາຍການອື່ນອີກເນາະຈ້າ. ກໍຄືຄລິບນີ້ກໍຍາວແຮງເລີຍ ແຕ່ກໍເອົາໃຫ້ເບິ່ງແຄ່ EP 1 ເນາະຈ້າ ໄປຕິດຕາມຕໍ່ EP 2 ເນາະຈ້າ ວ່າຊິມ່ວນ ວ່າຊິປະທັບໃຈສ່ຳໃດເນາະ. ພໍເພິ່ນຟ້ອນຮຽບຮ້ອຍແລ້ວ ເພິ່ນກໍມາຮັບເງິນລາງວັນຈາກພະອາຈານເນາະ ເພິ່ນແຈກຂະໜົມແລ້ວ ເພິ່ນກໍມາແຈກເງິນເນາະຈ້າພີ່ນ້ອງ ໃຫ້ນ້ອງໆນັກຮຽນມີກຳລັງໃຈເນາະ. ກໍຄືແບບ ໂອ້ ໄດ້ທັງຂະໜົມ ໄດ້ທັງເງິນເນາະ ກໍຄືແບບ ໂອ້ຍ ດີໃຈແທນນ້ອງໆນັກຮຽນຫຼາຍເນາະຈ້າເນາະ. ມີແຕ່ຄົນໜ້າຮັກງາມໆ ຟ້ອນກໍເກັ່ງໆເນາະ. ກໍຫວັງວ່າຊິຖືກໃຈ ແລະ ປະທັບໃຈພີ່ນ້ອງທາງຝັ່ງໄທເນາະຈ້າ. ກໍຄືພາບກໍປະມານນີ້ເນາະຈ້າ ກໍຄືຕ້ອງໄປຕິດຕາມ EP 2 ເນາະຈ້າເນາະ ວ່າຕິດຕາມ EP 2 ນີ້ຍັງຊິມີອັນຈຳນວນແບບສະຫຼຸບຍອດກະຖິນເນາະຈ້າ ແລ້ວກໍແຫ່ກອງຍາວທີ່ເພິ່ນຈ້າງມາຈາກເມືອງໄທເນາະຈ້າ 40,000 ບາດ ເພິ່ນຈ້າງກອງຍາວມາເນາະ ເພື່ອມາຕີຢູ່ຝັ່ງລາວ ງານກະຖິນຢູ່ຝັ່ງລາວເນາະຈ້າ ຄື 40,000 ບາດພຸ້ນເນາະຈ້າ. ຄລິບນີ້ກະ EP 1 ຂໍຈົບຄລິບສ່ຳນີ້ເນາະຈ້າ ພໍ້ກັນໃໝ່ຄລິບໜ້າ EP 2 ກະແຮງຊິໜ້າປະທັບໃຈກວ່ານີ້ເນາະຈ້າ. ກະຊິຂໍຈົບຄລິບສ່ຳນີ້ ຂໍກາບສະຫວັດດີ ສະບາຍດີ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມຮັບຟັງເດີຈ້າ.